ມາພີ່ນ້ອງ ມາ ມາ ມາເບິ່ງ ເບິ່ງ ເບິ່ງ ນີ້ ນີ້ ຫາກິນຢູ່ບ້ານນາເບິ່ງນີ້ ຄລິບຕອນເຊົ້າ ຕອນເຊົ້າ. ນີ້ຍ່ອງແລ້ວໂຕໜຶ່ງນີ້ ຈວດໆເລີຍນີ້ ຕຳ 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 ຍ່າງຕໍ່ ຫຼັງທີສອງ ຫຼັງທີສອງ. ເບິ່ງພີ່ນ້ອງ ຜັກຂະແຍງ ຜັກຂະແຍງ ຂຽວກົມເລີຍ. ນີ້ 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 ເລາະໄປຕໍ່ຫຼັງທີສອງ ຍ່ອງພຸ້ນແຫຼະ. ໂຕນີ້ບໍ່ໃຫຍ່ປານໃດນີ້ ພໍດີປີ້ງ ພໍດີປີ້ງ. ໝູນີ້ ຫຼັງທີສອງແລ້ວພີ່ນ້ອງເອີຍ ທີສອງ. ມາ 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 ພີ່ນ້ອງເຮົາເດີນທາງຕໍ່ ຕໍ່ ຫາຍາມເບັດກົບຕອນເຊົ້າມື້ນີ້ ໄປຕອນເຊົ້າມື້ນີ້ ອາກາດແຈ່ມໃສເຢັນສະບາຍເລີຍ ແຈ້ງຈ່າງປ່າງເລີຍ. ນີ້ ເລາະຫ້ວຍກ່ອນຕອນເຊົ້ານີ້. ໂອ້ຍ ບັກນີ້ຫຼຸດນີ້ ຄືນນີ້ມັນມາຢາມຄືນ. ຫາກິນຕາມບ້ານນາ ທຳມະຊາດ ທຳມະຊາດ. ນີ້ກໍລົງໄມ້ໂຈດ. ໂອ້ຍ ສາມສີ່ຫຼັງລະ ຍັງບໍ່ຖືກ. ເພິ່ນຊິໃຫ້ໄດ້ໂຕໜຶ່ງນີ້ບໍ່ ເພິ່ນນີ້ ຫຼືວ່າຈັ່ງໃດເດ? ເລາະປ່າ ປ່າໄມ້ທີ່ເຢັນໆໃສໆ ບ້ານນາລົມພັດເຢັນສະບາຍເລີຍ. ນີ້ ເລາະຍາມເບັດກ່ອນພີ່ນ້ອງເອີຍ. ມື້ນີ້ຊິໄດ້ຈັກໂຕນະມື້ນີ້? ນີ້ ນີ້ ເດີນທາງໄປ ເດີນທາງໄປ ເລາະຫ້ວຍກ່ອນ. ອອກມາ ອອກມາ ໄປ. ແນ່ ຍ່ອງແມ່ ເອົາແມ່ ເອົາແມ່. ໂອ້ຍ ບໍ່ໝານ ບໍ່ໝານມື້ນີ້. ແນ່ ຍ່ອງເວີຍ ຫຼັງທີສີ່ທີຫ້າ ໄປເພິ່ນແລ້ວ. ນີ້ ຫາກໂຕບໍ່ໃຫຍ່ພີ່ນ້ອງເອີຍ. ນີ້ ໂຕນ້ອຍໂຕນີ້ ບໍ່ໃຫຍ່ປານໃດ. ເອີ ໝ່ອງນີ້ເປັນຈັ່ງໃດ ເຫັນບໍ່? ໂອ້ຍ ໝ່ອງນີ້ກໍບໍ່ໝານ ໝົດເຫຍື່ອ. ໂອ້ຍ ໄດ້ແຕ່ສອງໂຕນີ້ແຫຼະມື້ນີ້. ເລາະຕໍ່ ເລາະຕໍ່ ເກັບເຫັດກ່ອນບັດນີ້. ໂອ້ຍ ໄດ້ເຫັດຈີ່ແລ້ວດິ ເຫັດດິນ.